ສະບາຍດີຄູອາຈານທຸກຄົນເນາະ. ມື້ນີ້ຈະມາແນະນຳວິທີໃຊ້ Kahoot ເພື່ອສ້າງຂໍ້ສອບອອນລາຍ ຫຼືວ່າເກມການສຶກສາເນາະ ເພື່ອໃຫ້ມີຄວາມມ່ວນຊື່ນແກ່ນັກຮຽນ. ຂັ້ນຕອນທຳອິດໃຫ້ເຮົາເຂົ້າໄປຢູ່ທີ່ Google ແລ້ວພິມຄຳວ່າ Kahoot. ໃຫ້ອາຈານເຂົ້າໂຕນີ້ເນາະ. ເມື່ອເຮົາເຂົ້າມາແລ້ວ ເຮົາຈະເຫັນໜ້າຕາຂອງເວັບ Kahoot. ຫຼັງຈາກນັ້ນແມ່ນໃຫ້ມາເຂົ້າຢູ່ທີ່ Login. ເມື່ອເຂົ້າ Login ມາແລ້ວ ມັນຈະໃຫ້ສະໝັກ ມີອີເມວ. ຢູ່ໃນທີ່ນີ້ແມ່ນຂ້າພະເຈົ້າຈະໄດ້ Login ໂດຍໃຊ້ອີເມວ. ໃຫ້ມາຄລິກຢູ່ທີ່ Google ເນາະ. ເມື່ອເຂົ້າມາແລ້ວມັນຈະມີໃຫ້ເລືອກອີເມວຂອງເຮົາ, ໃຫ້ຄລິກເລືອກອີເມວເລີຍ. ເມື່ອເຮົາເຂົ້າມາແລ້ວ ມັນກໍຈະເຫັນໜ້າຕາຂອງມັນເນາະ. ໂຊໂຕນີ້ໃຫ້ອາຈານຄລິກບ່ອນໃດກໍໄດ້ ໃຫ້ມັນຫາຍໄປ. ຫຼັງຈາກນັ້ນແມ່ນຂັ້ນຕອນວິທີສ້າງ ແມ່ນໃຫ້ມາເຂົ້າຢູ່ທີ່ Create. ເມື່ອຄລິກເຂົ້າມາແລ້ວ ມັນຈະມີສາມໂຕໃຫ້ເລືອກ, ໃຫ້ອາຈານມາຄລິກຢູ່ທີ່ Kahoot ຫຼືວ່າໂຕທຳອິດ. ມັນຈະໂຊຖາມເນາະ ວ່າສ້າງດ້ວຍ AI ບໍ່ ຫຼືວ່າໃຫ້ມັນ generate ຫຼືວ່າ template ທີ່ມັນມີໃຫ້. ຢູ່ໃນທີ່ນີ້ແມ່ນຂ້າພະເຈົ້າຈະໄດ້ສາທິດສ້າງຕົວເປົ່າເລີຍ, ແມ່ນໃຫ້ກົດ close ຫຼືວ່າອອກ. ອາຈານກໍຈະເຫັນໜ້າຕາແນວນີ້. ຂັ້ນທຳອິດແມ່ນໃຫ້ອາຈານໄປຕັ້ງຊື່ກ່ອນເນາະ, ໂດຍໃຫ້ມາຄລິກຢູ່ທີ່ບ່ອນນີ້ເນາະ Enter Kahoot Title. ເມື່ອຄລິກເຂົ້າມາແລ້ວໃຫ້ເຮົາຕັ້ງ. ຢູ່ໃນທີ່ນີ້ແມ່ນຂ້າພະເຈົ້າຈະໄດ້ຈຳລອງຕົວຢ່າງວ່າ ເກມວິທະຍາສາດສຳລັບ ປ.5 ຍົກຕົວຢ່າງປະມານນີ້ເນາະ. ເຮົາສາມາດໃສ່ຄຳອະທິບາຍ ຫຼືວ່າຖ້າເຮົາມີ cover ຫຼືວ່າໜ້າປົກ ເຮົາກໍສາມາດໃສ່ຢູ່ນີ້ໄດ້ເນາະ. ແຕ່ວ່າໃນທີ່ນີ້ແມ່ນ ແລະ ອາຈານມາເບິ່ງໂຕນີ້ເນາະ ຈະເລືອກເປັນ Public ຫຼືວ່າສາມາດເຜີຍແຜ່ໄດ້. ໃຫ້ກົດ Done. ເມື່ອກົດເຂົ້າມາແລ້ວກໍຈະເຫັນໜ້າຕາປະມານນີ້. ເຮົາຈະມີຫົວຂໍ້ແລ້ວ, ຫຼັງຈາກນັ້ນໃຫ້ເຮົາມາສ້າງຫົວບົດເນາະ ຫຼືວ່າຄຳຖາມ ແລະ ຄຳຕອບ. ໃນທີ່ນີ້ເນາະ ແມ່ນເຮົາຈະໄດ້ໃຊ້ເວີຊັນຟຣີ. ເວີຊັນຟຣີແມ່ນໃຫ້ອາຈານສັງເກດຢູ່ບ່ອນນີ້ Question Type ຫຼືວ່າປະເພດຄຳຖາມເນາະ. ມັນຈະມີຫຼາຍໆປະເພດ. ຈັ່ງຊັ້ນແມ່ນຢູ່ໃນທີ່ນີ້ ຖ້າເຮົາໃຊ້ເວີຊັນຟຣີ ມັນໃຫ້ໃຊ້ແຕ່ສອງອັນເນາະ ໂຕນີ້. ດຽວຂ້າພະເຈົ້າຈະໃຊ້ໂຕຮູບແບບ Quiz ເນາະ ຫຼືວ່າຖາມແລ້ວກະໃຫ້ເລືອກຕອບ ຄ້າຍໆຄືເປັນປະລະໄນ. ຫຼັງຈາກນັ້ນແມ່ນໃຫ້ອາຈານໄປເລືອກເອົາຄຳຖາມທີ່ເຮົາຈະສ້າງຂຶ້ນມາເນາະ. ອັນນີ້ຂ້າພະເຈົ້າໄດ້ຈຳລອງຫົວບົດສອບເສັງ. ດຽວຊິຂໍອະນຸຍາດກັອບເລີຍ. ຢູ່ບ່ອນທີ່ນີ້ເນາະ ແມ່ນໃຫ້ມາໃສ່ຄຳຖາມ ໃຫ້ກົດ Paste ໃສ່ເລີຍເນາະ. ຫຼັງຈາກນັ້ນແມ່ນໃຫ້ມາເລືອກກັອບເອົາຄຳຕອບມາໃສ່. ຂ້າພະເຈົ້າຈະກັອບແຕ່ຕົວເລືອກເນາະ, ຕົວເລືອກຈະບໍ່ເອົາ ກຂຄ ມາ. ຄຳຕອບຖືກຕ້ອງແມ່ນ ກໄກ່. ເຮົາກໍມາເລືອກໂຕທີ່ຖືກເນາະ ປະມານນີ້. ແລະ ຢູ່ບ່ອນນີ້ແມ່ນເຮົາສາມາດໃສ່ຮູບໄດ້ ຖ້າວ່າເຮົາມີຮູບໜ້າປົກຂອງຄຳຖາມໂຕນີ້ເນາະ. ແຕ່ວ່າໃນທີ່ນີ້ຂ້າພະເຈົ້າຊິບໍ່ໃສ່ ຫຼືວ່າຈະໃສ່ໃຫ້ເບິ່ງເນາະ. ເຮົາສາມາດເລືອກຮູບ ຫຼືວ່າພິມໃຫ້ມັນກົງກັບຄຳຖາມຂອງເຮົາໄດ້ເນາະ. ຫຼືວ່າຄັນເຮົາມີຮູບ ເຮົາສາມາດຄລິກບ່ອນ Upload Media ນີ້ ແມ່ນເຮົາສາມາດໄປເລືອກເອົາ ຮູບທີ່ເຮົາກຽມໄວ້ໄດ້ເນາະ, ຕ້ອງໃຫ້ມັນສອດຄ່ອງກັນ. ຍົກຕົວຢ່າງ ຂ້າພະເຈົ້າຊິເອົາຮູບຕົວນີ້ ສົມມຸດວ່າ ແຕ່ມັນຈະບໍ່ສອດຄ່ອງປານໃດເນາະ. ຖ້າວ່າອາຈານມີ ເຮົາຈະຕ້ອງໄດ້ກຽມໄວ້ເນາະ, ຖ້າວ່າໃຫ້ມັນມີໜ້າສົນໃຈຂຶ້ນ ເຮົາຄວນຈະມີຮູບກ່ຽວກັບຄຳຖາມຕົວນັ້ນ. ອັນນີ້ແມ່ນຖືວ່າສຳເລັດໃນການສ້າງເນາະ, ແລ້ວໂຕທີ່ສັງເກດໄດ້ແມ່ນໃຫ້ອາຈານມາເບິ່ງ time limit ເນາະ, ມັນສາມາດເລືອກຄວາມໄວ ຫຼືວ່າຄວາມຊ້າໃນການຕອບ ກໍຂຶ້ນກັບຄຳຖາມຕົວນັ້ນວ່າຍາກຫຼືງ່າຍ. ອັນນີ້ຂ້າພະເຈົ້າຊິເອົາໂຕຄ່າເລີ່ມຕົ້ນຂອງມັນກໍຄື 20 ວິ ມັນຈະໝົດເວລາເນາະ. ສຳລັບຄະແນນແມ່ນເຮົາຈະໄດ້ເລືອກເປັນ standard ເລີຍ. ຫຼັງຈາກນັ້ນແລ້ວໃຫ້ມາສ້າງຄຳຖາມຕົວໃໝ່. ວິທີສ້າງຄຳຖາມໃໝ່ແມ່ນໃຫ້ອາຈານມາເລືອກບ່ອນ add question ນີ້ເນາະ, ແລ້ວກໍມາເລືອກໂຕນີ້ເນາະ. ມັນກໍຈະເປັນຄຳຖາມທີສອງນີ້. ຂ້າພະເຈົ້າຊິຂໍອະນຸຍາດກອບມາເລີຍ. ຂໍ້ນີ້ແມ່ນ ຂໍໄຂ່ເນາະ. ກະຊິປະມານນີ້ເນາະອາຈານເນາະ, ສຳລັບສ້າງຄຳຖາມ. ດຽວຊິຂໍຕົວຢ່າງອີກຄຳຖາມໜຶ່ງເນາະ. ດຽວຊິເອົາໂຕຄະນິດສາດເນາະ, ຂໍອະນຸຍາດເອົາຄະນິດສາດ. ບາງເທື່ອມັນ ດຽວຊິແນະນຳວິທີພິມຄະນິດສາດນຳ. ໂຕຄະນິດສາດນີ້ແມ່ນອາຈານຕ້ອງໄດ້ ໂຕຄະນິດສາດ ອາຈານສັງເກດວ່າເມື່ອເຮົາຄລິກເຂົ້ານີ້ເນາະ ມັນກໍຈະມີໂຕຟັງຊັນ ຫຼືວ່າໂຕພິມສຳລັບຄະນິດສາດ. ສຳລັບຄະນິດສາດເນາະ ແມ່ນໃຫ້ມາຄລິກໃສ່ບ່ອນນີ້ ມັນຈະເປັນ ເອົາຂໍ້ສອງເນາະ ມັນຈະເປັນ 1 ສ່ວນ 4 ສົມມຸດວ່າ ໃຫ້ອາຈານມາເລືອກຕົວນີ້ເນາະ ເລກສ່ວນ ກໍຈະເປັນ 1 ສ່ວນ 4. ຫຼັງຈາກນັ້ນແມ່ນໃຫ້ອາຈານພິມເລີຍ ແອັດ 1 ສ່ວນ 4 ກ່ອນເນາະ ປຶບ ເຂົ້າມາຈະເປັນອັນນີ້ເນາະ ຄອງຫຼຽນ. ດັ່ງນັ້ນ 2 ສ່ວນ 3 ເຮົາກໍສາມາດໄປແອັດເອົາໃໝ່ 2 ສ່ວນ 3 ອິນເສີດເຂົ້າມາ ຄອງຫຼຽນ ແມ່ນ ຂໍ້ທີໜຶ່ງແມ່ນ 1800 ຂໍ້ທີສອງ 1700 ສາມ 1600 ຄໍຄວາຍ ຖືກເນາະ ຄໍຄວາຍ ສົມມຸດວ່າ ຈະຍົກຕົວຢ່າງເອົາອີກຄຳຖາມໜຶ່ງເນາະ ວິທີເອົາຮູບເຂົ້າມາ ແມ່ນເຮົາຊິເຮັດແນວໃດເນາະ? ຍົກຕົວຢ່າງແອັດອີກຄຳຖາມໜຶ່ງເນາະ. ດຽວຂ້າພະເຈົ້າຊິສ້າງຄຳຖາມເລີຍວ່າ ວິທີແອັດແບບຕົວເລືອກທີ່ເປັນຮູບພາບເນາະ ແມ່ນໃຫ້ອາຈານມາເລືອກຢູ່ບ່ອນນີ້ ຄລິກອັບໂຫຼດ ຄລິກອັບໂຫຼດເນາະ. ເມື່ອເຂົ້າມາແລ້ວແມ່ນໃຫ້ອາຈານໄປເລືອກເອົາທຸງ ຢູ່ໃນທີ່ນີ້ ດຽວຂ້າພະເຈົ້າຊິໄປເລືອກເອົາ. ບຣູໄນເນາະ ຈົ່ງເລືອກທຸງຊາດລາວ ຂໍ້ນີ້ຖືກເນາະ. ຕົວນີ້ແມ່ນເອົາຕົວຢ່າງສີ່ຄຳຖາມນີ້ກໍພໍເນາະ. ສ່ວນເຮົາໄປເຮັດຕົວຈິງແມ່ນເຮົາສາມາດເຮັດໄດ້ຫຼາຍໆຄຳຖາມໄດ້. ແລ້ວບັດນີ້ເມື່ອເຮົາ ໂອເຄ ກວດເບິ່ງແລ້ວເນາະ ວ່າລືມຫຍັງບໍ່. ໂອເຄ ຍົກຕົວຢ່າງ ຂ້າພະເຈົ້າຊິລອງບໍ່ຕິກເນາະ ບໍ່ຕິກເລືອກຄຳຕອບ. ສົມມຸດວ່າເຮົາລືມ ອາຈານສັງເກດວ່າມັນຈະເຕືອນເນາະ ມັນຈະເຕືອນໝາຍທ້ວງຢູ່ນີ້ວ່າເຮົາລືມຫຍັງບໍ່ ໃຫ້ເຮົາມາກວດເບິ່ງ. ຢູ່ໃນນີ້ມັນບອກວ່າບໍ່ໄດ້ເລືອກຂໍ້ ບໍ່ໄດ້ເລືອກຂໍ້ຖືກເນາະ ໃຫ້ອາຈານມາຄລິກເອົານີ້. ຊິປະມານນີ້ເນາະອາຈານເນາະ. ຫຼັງຈາກນັ້ນແມ່ນເຮົາໂອເຄແລ້ວ ແມ່ນໃຫ້ອາຈານມາຄລິກເຊບຢູ່ບ່ອນນີ້ ດັນ. ແລ້ວຫຼັງຈາກນັ້ນແມ່ນມັນຈະໄປຢູ່ບ່ອນໃດເນາະ? ແມ່ນໃຫ້ອາຈານມາເຂົ້າຢູ່ບ່ອນ library ມັນຈະມາຢູ່ບ່ອນ library ເຮົາເນາະ ຫຼືວ່າຫ້ອງສະໝຸດຂອງເຮົາ. ເມື່ອເຂົ້າມາແລ້ວມັນກໍຈະມາໂຊຢູ່ບ່ອນນີ້. ອັນນີ້ແມ່ນຂ້າພະເຈົ້າໄດ້ສ້າງຫຼາຍໆອັນ ແລ້ວມັນກໍຈະມາຢູ່ບ່ອນນີ້ໝົດເນາະ ຫຼືວ່າສົ່ງໃຫ້ນັກຮຽນຫຼິ້ນເນາະ. ແມ່ນໃຫ້ອາຈານມາເຂົ້າ host live ຕົວນີ້. ເມື່ອຄລິກເຂົ້າມາແລ້ວ ມັນກໍຈະມາເປີດໜ້າຕາ live ຂຶ້ນມາເນາະ ເພື່ອລໍຖ້າ. ໃຫ້ອາຈານມາຄລິກຢູ່ທີ່ start. ເມື່ອຄລິກ start ແລ້ວ ຫຼັງຈາກນັ້ນແມ່ນໃຫ້ອາຈານເອົາໂຄດຕົວນີ້ເນາະ ເອົາໂຄດຕົວນີ້ສົ່ງໃຫ້ນັກຮຽນ ໂດຍການຄລິກເຂົ້ານີ້ບາດໜຶ່ງ ມັນຈະ copy link ແລະ ຫຼັງຈາກນັ້ນໃຫ້ອາຈານໄປວາງໄວ້ຢູ່ໃນກຸ່ມຂອງນັກຮຽນຫັ້ນ ເພື່ອເຂົ້າມາເນາະ ຖ້າເປັນອອນລາຍ. ຖ້າວ່າຢູ່ໃນຫ້ອງຮຽນ ແມ່ນເຮົາສາມາດເປີດໜ້າຈໍຕົວນີ້ ແລ້ວໃຫ້ເຂົາເຈົ້າ log in ເຂົ້າມາເນາະ ໂດຍແລ້ວແຕ່ອາຈານຈະກຳນົດໃຫ້ເຂົາເຈົ້າຕັ້ງຊື່ແນວໃດ. ເມື່ອຫຼັງຈາກນັ້ນແລ້ວ ເມື່ອມີຄົນເຂົ້າແລ້ວ ອາຈານກໍສາມາດຄລິກ start ຢູ່ບ່ອນນີ້ເນາະ. ຍົກຕົວຢ່າງວ່າ ຂ້າພະເຈົ້າຊິລອງຈຳລອງເຂົ້າເບິ່ງ. ສົມມຸດວ່າອັນນີ້ເປັນນັກຮຽນເຂົ້າມາເນາະ. ເມື່ອຄົບຄົນແລ້ວ ຖ້າອາຈານຢາກເລີ່ມເນາະ ອາຈານກໍຄລິກ start ຢູ່ບ່ອນນີ້. ຫຼັງຈາກນັ້ນກໍສາມາດເລືອກໄດ້. ຍົກຕົວຢ່າງວ່າ ຂ້າພະເຈົ້າຈະຄລິກໄປມົ້ວເລີຍ. ເມື່ອຕອບຮຽບຮ້ອຍແລ້ວ ອາຈານຢາກໄປຂໍ້ຕໍ່ໄປເນາະ ອາຈານຄລິກ next ນີ້. ກ່ອນຈະໄປຫາ ມັນຈະໂຊຜູ້ຫຼິ້ນເນາະ ຜູ້ຫຼິ້ນວ່າຜູ້ໃດໄດ້ເທົ່າໃດເນາະ. ຫຼັງຈາກນັ້ນໃຫ້ອາຈານຄລິກຕົວນີ້ໄປ. ເມື່ອຫຼິ້ນເກມສຳເລັດແລ້ວ ທາງ Kahoot ເພິ່ນຈະຈັດອັນດັບທີໃຫ້ແບບອັດຕະໂນມັດເນາະ ເຮົາກະບໍ່ໄດ້ເຮັດຫຍັງຫຼາຍ ກໍຖືວ່າສຳເລັດເນາະ. ດຽວຊິບອກອີກໂຕໜຶ່ງເນາະ ເພື່ອອາຈານຢາກເອົາໄປຈັດທີ ຫຼືວ່າຖ້າມີຫຼາຍຄົນເນາະ ໄປຈັດທີມຫຍັງຫັ້ນ ເພື່ອເຮົາຈະເອົາເປັນຄະແນນຊັ້ນໄປ. ວິທີເຂົ້າໄປດາວໂຫຼດເອົາຣີພອດຂອງມັນ ຫຼືວ່າລາຍງານຂອງມັນ ຜູ້ຫຼິ້ນຫັ້ນ ເຮົາສາມາດເຂົ້າໄປບ່ອນຣີພອດນີ້ ມັນຈະມີໂຕທີ່ວ່າຫຼິ້ນແລ້ວເນາະ. ເມື່ອກີ້ເຮົາຫຼິ້ນລ່າສຸດແມ່ນເກມວິທະຍາສາດສຳລັບ ປ.5 ນີ້ ແມ່ນໃຫ້ອາຈານມາເລືອກຢູ່ບ່ອນສາມຈ້ຳເນາະ. ຫຼັງຈາກນັ້ນກໍຈະມີດາວໂຫຼດຣີພອດຢູ່ບ່ອນນີ້ ຂ້າພະເຈົ້າກໍຄລິກເອົາ. ຫຼັງຈາກນັ້ນກໍໃຫ້ຄລິກດາວໂຫຼດບາດໜຶ່ງ. ເມື່ອຄລິກດາວໂຫຼດແລ້ວ ມັນກໍຈະເຂົ້າມາບ່ອນນີ້ເນາະ. ຜູ້ໃດໃຊ້ Google Chrome ມັນກໍຈະລາຍງານຢູ່ນີ້ ແມ່ນໃຫ້ອາຈານຄລິກເຂົ້ານີ້ແລ້ວມາເລືອກຢູ່ບ່ອນນີ້ເນາະ ຫຼືວ່າມັນຈະເຂົ້າໄປບ່ອນດາວໂຫຼດເຮົາຫັ້ນແຫຼະ. ເມື່ອຄລິກເຂົ້າມາແລ້ວ ມັນກໍຈະໂຊຕົວນີ້ຂຶ້ນມາ ນີ້ເນາະ ມັນຢູ່ຊີດທີສອງເນາະ Final Score ຕົວນີ້. ດຽວຂ້າພະເຈົ້າຊິຊູມ ອັນນີ້ແມ່ນຜູ້ດຽວເນາະ ມັນກໍຈະຫຼິ້ນ ເຊັ່ນວ່າຄະແນນທັງໝົດ ຕອບຖືກສາມຂໍ້ ຕອບຜິດຂໍ້ໜຶ່ງ. ອັນນີ້ມັນຈະມີປະມານນີ້ເນາະ. ຖ້າວ່າມີຫຼາຍຄົນ ມັນກໍຈະລຽນລົງມາໃຫ້ ມີລາຍຊື່ໃຫ້ນຳ ມີປະມານນີ້. ໃຫ້ອາຈານໄປເບິ່ງເນາະ ໄປເບິ່ງຄືນ ແລ້ວກະເຮັດຫຼາຍໆເທື່ອ ແລ້ວກໍຈະເປັນເອງເນາະ. ເມື່ອເຮົາໄດ້ເຮັດອັນຄຳຖາມທີໜຶ່ງ ທີສອງໄປແລ້ວ ຫຼືວ່າໄຟລ໌ໜຶ່ງ ໄຟລ໌ສອງ ຫຼາຍໆວິຊາໄປ ເຮົາກໍຊຳນານເອງເນາະ. ກໍຊິມີປະມານນີ້. ຂໍຂອບໃຈ.